ກໍສາມາດມາຮັບຊົມຮັບຊື້ໄດ້ພີ່ນ້ອງ. ຢູ່ນີ້ເດ້ ທາງເບື້ອງຫຼັງພະທາດຫຼວງວຽງຈັນ ເພິ່ນກໍຈະເປີດແຕ່ 8 ໂມງເຊົ້າຮອດ 5 ໂມງແລງ ຫຼືວ່າ 17 ໂມງ. ເປັນໂຄຍຕານພີ່ນ້ອງ ເຄີຍປິ່ນນີ້ ຂ້າພະເຈົ້າປິ່ນຢູ່ນີ້ເທື່ອໜຶ່ງ ປີ 2003 ໝາຍຄວາມວ່າ 23 ປີຜ່ານໄປນະ ເອົາໄປທາຝົນສອງເທື່ອລະດີເລີຍໃນໂຄຍຕານນີ້. ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງຢູທູບສະຫວັນບັນນາ. ພີ່ນ້ອງ ມື້ນີ້ກໍໃຊ້ເວລາວ່າງໆ ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດຮ້ານຂາຍເຄື່ອງຢູ່ນີ້ແຫຼະ ທາງເບື້ອງຫຼັງພະທາດຫຼວງວຽງຈັນ. ມື້ນີ້ກໍເປັນວັນທີ 10 ເດືອນ 5 ປີ 2026 ຕອນນີ້ກໍເວລາ 12 ໂມງເນາະ. ນີ້ ຕອນນີ້ຂ້າພະເຈົ້າມາຢູ່ເດີ່ນທາງເບື້ອງຫຼັງພະທາດຫຼວງວຽງຈັນ ຄືທ່ານຜູ້ຊົມເຫັນນີ້ກໍຈະເຫັນ ນັ້ນກໍຈະເປັນຮ້ານຂາຍເຄື່ອງພີ່ນ້ອງ ຢູ່ຫັ້ນ ຢູ່ເທິງກໍເປັນວັດທາດຫຼວງ ເປັນວັດທາດຫຼວງໃຕ້ຢູ່ພຸ້ນ ແນມໄປພຸ້ນກໍເຫັນທາດຫຼວງນີ້. ກໍຕອນນີ້ຂ້າພະເຈົ້າມາຢືນຢູ່ທາງອ້ອມຮອບບໍລິເວນທາງເດີ່ນຫຼັງວັດ ທີ່ເຫັນນີ້ກໍເປັນຕົ້ນຕານ ໂອ້ ຖືວ່າໃຫຍ່ແລ້ວພີ່ນ້ອງ ເກືອບໄດ້ 10 ກວ່າປີແລ້ວແຫຼະ ຕົ້ນຕານຕົ້ນນີ້ ພາຍຫຼັງທີ່ວ່າເພິ່ນໄດ້ມີການປັບປຸງແປງເດີ່ນ. ນີ້ ໃນສ່ວນເດີ່ນທີ່ທ່ານຜູ້ຊົມເຫັນນີ້ ຖ້າເປັນຍາມບຸນນີ້ຄົນເຕັມເລີຍແຫຼະພີ່ນ້ອງ ໃນໂຊນດັ່ງກ່າວນີ້ ແຕ່ວ່າຄົນນີ້ກໍເຕັມອັດແໜ້ນ. ວັນນີ້ຈະພາທ່ານຜູ້ຊົມພຸ້ນໄປເລາະຮັບຊົມຮ້ານຂາຍເຄື່ອງຢູ່ໃນບໍລິເວນດ້ານຫຼັງພະທາດຫຼວງວຽງຈັນ ໃນມື້ປົກກະຕິເດີພີ່ນ້ອງເດີ. ກໍຄືວ່າ ທີ່ຈິງແລ້ວກໍມີນັກທ່ອງທ່ຽວທາງຕ່າງປະເທດ ທັງພາຍໃນ ແລະ ຕ່າງປະເທດ ກໍໄດ້ມາຮັບຊົມມາເບິ່ງຢູ່ໃນສະຖານທີ່ໃຫຍ່ໆ ທີ່ຢູ່ໃນໃຈກາງນະຄອນຫຼວງວຽງຈັນ ໂດຍສະເພາະກໍແມ່ນທາດຫຼວງນີ້ທີ່ມີຊື່ສຽງໂດ່ງດັງແທ້ໆ ພີ່ນ້ອງ ທີ່ວ່າທົ່ວໂລກກໍໄດ້ຮັບຮູ້ ແລະ ກໍຮູ້ເປັນທີ່ຮຽບຮ້ອຍ. ໄປຄ່ອຍຊົມຄ່ອຍເບິ່ງນຳກັນພີ່ນ້ອງ. ນີ້ກໍເລີ່ມຈາກຮ້ານທີ່ຂາຍເຄື່ອງຢູ່ໃນຈຸດນີ້ ກໍຈະເປັນຮ້ານທີ່ຂາຍປະເພດແພ ຜ້າແພ ແລ້ວກໍຊຸດອື່ນໆ ຊຸດອື່ນໆ ເຊິ່ງເປັນຂອງຄົນລາວ. ນອກຈາກນັ້ນແລ້ວກໍຈະມີຊາວຕ່າງປະເທດທີ່ນັກທ່ອງທ່ຽວກໍມາຮັບຊົມຢູ່ໃນນີ້. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ. ນີ້ ນອກຈາກນັ້ນແລ້ວ ຢູ່ໃນຫ້າງຮ້ານຕ່າງໆ ນີ້ກໍເປັນສະຖານທີ່ໜຶ່ງທີ່ຮອງຮັບນັກທ່ອງທ່ຽວ ກໍຈະມີບ່ອນຂາຍເຂົ້າປຸ້ນເຂົ້າປຽກເປີດ ກໍຖືວ່າໃນຈຸດນີ້ພີ່ນ້ອງ ຖ້າເປັນຍາມບຸນນີ້ຖືວ່າຫ້າງຮ້ານກໍເຕັມ. ໃນສ່ວນທີ່ວ່າຮ້ານທີ່ທ່ານຜູ້ຊົມເຫັນຢູ່ນີ້ ກໍຈະເປັນຮ້ານທີ່ປະຈຳ ເພິ່ນກໍຈະຂາຍທຸກໆວັນຈັນຮອດວັນອາທິດ ໝາຍຄວາມວ່າທຸກໆມື້. ນີ້ກໍຈະເປັນຮ້ານຂາຍຕິບເຂົ້າອື່ນໆຂອງທີ່ລະນຶກພີ່ນ້ອງ. ກໍໂດຍລວມຈະເອົາເປັນພາບພາຍນອກໃຫ້ທ່ານຜູ້ຊົມ ກໍຈະບໍ່ໄດ້ເຂົ້າໄປເບິ່ງຈຸດທາງເບື້ອງໃນ. ນີ້ຈະເປັນຕິບເຂົ້າ ກໍສາມາດມາຮັບຊົມຮັບຊື້ໄດ້ພີ່ນ້ອງ. ຢູ່ນີ້ເດ້ ທາງເບື້ອງຫຼັງພະທາດຫຼວງວຽງຈັນນີ້ເອງ. ນີ້ ມີແຕ່ໜ່ວຍງາມໆ ພີ່ນ້ອງເອີຍ. ນອກຈາກນັ້ນແລ້ວກໍຍັງມີຮ້ານທີ່ຂາຍປະເພດເຄື່ອງນຸ່ງ ນີ້ຈະເປັນຊຸດຂອງລາວ ເປັນຊຸດຂອງລາວ. ໂອ້ ສວຍງາມ ເປັນແພສວຍງາມພີ່ນ້ອງ ກໍສາມາດມາຮັບຊົມຮັບຖາມໃນລາຄາເພິ່ນໄດ້ພີ່ນ້ອງ. ຂ້າພະເຈົ້າກໍມີແຕ່ນຳສະເໜີເປັນຮ້ານຂາຍເຄື່ອງທົ່ວໄປນັ້ນເອງ. ມີແຕ່ໂຕງາມໆ ເດ້ພີ່ນ້ອງ. ສວຍງາມ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຈັດແຈງສວຍງາມດີ ການຕົບແຕ່ງຂອງເພິ່ນພີ່ນ້ອງ. ຫ້າງຮ້ານກໍນອກຈາກທີ່ວ່າຈະເປັນການແຂ່ງຂັນການຂາຍແລ້ວ ກໍໃນຮ້ານກໍຕ້ອງມີການປັບປຸງປົວແປງເຮັດສວຍງາມ ເຮັດໃຫ້ດຶງດູດນັກທ່ອງທ່ຽວທີ່ເຂົ້າມາຮັບຊົມ ຮັບເລາະ ຮັບຊື້ສິນຄ້າຂອງເຮົານັ້ນເອງ. ມາທາງບ່ອນນີ້ກໍຈະເປັນຮ້ານຂາຍເຄື່ອງຂອງທີ່ລະນຶກ ຈະເປັນຫ້ອຍໃສ່ປະຕູ ຫ້ອຍໃສ່ລົດ ນີ້ກໍຈະເປັນແບບນີ້ເນາະ. ສວຍງາມພີ່ນ້ອງ ມີແຕ່ແນວງາມໆ. ນອກຈາກນັ້ນກໍຈະມີຕ່າງປະເທດມາເລາະມາຊົມເບິ່ງພີ່ນ້ອງ ທຸກໆມື້ນະພີ່ນ້ອງ ວັນຈັນຮອດວັນອາທິດນັ້ນເອງ. ນີ້ກໍຈະເຫັນຕ່າງປະເທດວ່າມາເລາະມາຊົມມາຊື້ ກໍຖືວ່າເພິ່ນມາທ່ອງທ່ຽວໃນລາວກໍ ຫຼັກໆກໍມາທ່ອງທ່ຽວທາງດ້ານວັດທະນະທຳ, ວັດວາອາຮາມຕ່າງໆ ແລະ ສະຖານທີ່ທ່ອງທ່ຽວ. ນອກຈາກນັ້ນແລ້ວກໍໄດ້ມາຊື້ຂອງທີ່ລະນຶກທີ່ທ່ານຜູ້ຊົມເຄີຍເຫັນຢູ່ໃນນີ້ ເພື່ອຈະໄດ້ກັບບ້ານ ໄດ້ເປັນການໂປຣໂມດສິນຄ້າຂອງລາວ, ລາວເຮັດລາວໃຊ້ນັ້ນເອງ. ທີ່ຈິງປົກກະຕິແລ້ວກະ ຂ້າພະເຈົ້າກໍບໍ່ໄດ້ມີໂອກາດໄດ້ມາເລາະແບບຊີ້ພີ່ນ້ອງ. ຕອນນີ້ກໍໃຊ້ເວລາວ່າງໆ ກໍໄດ້ພາທ່ານຜູ້ຊົມມາຮັບຊົມນັ້ນເອງ. ໂອ້ ກໍຖືວ່າໄດ້ຍິນສຽງເພງທີ່ວ່າຈະມີການໄປແຂ່ງຂັນບັ້ງໄຟໃນວັນທີ 10 ກໍຄືມື້ນີ້ບໍ່ ຢູ່ບ້ານນາຄັນທຸງ ຍິນຂ່າວໆບໍ່ ບ້ານນາຄັນທຸງ ເມືອງປາກງື່ມ ນະຄອນຫຼວງວຽງຈັນເອງ. ນອກຈາກຈະມີຮ້ານຂາຍເຄື່ອງຂອງທີ່ລະນຶກຢູ່ໃນນີ້ແລ້ວພີ່ນ້ອງ, ຢູ່ທາງເບື້ອງຫຼັງກໍຈະມີຫໍພະຍາສີສັດຕະນາຄາ ນີ້ຢູ່ໃນນີ້. ຈະໄປເບິ່ງໃກ້ໆຈັກໜ້ອຍພີ່ນ້ອງ, ກໍຍ່າງຊົມທາງເບື້ອງນີ້ໄປກ່ອນ. ກໍຖືວ່າໃນຊ່ວງໃນເດືອນ 5 ກໍຈະມີງານບຸນບັ້ງໄຟຕ່າງໆ ທີ່ຈັດຂຶ້ນໃນແຕ່ລະແຂວງແຕ່ລະເມືອງຢູ່ໃນຂອບເຂດທົ່ວປະເທດ. ກໍຖືແລ້ວແຕ່ບ້ານໃດເມືອງໃດທີ່ມີຄວາມສະດວກ ມີຄວາມພ້ອມໃນການຈັດບຸນບັ້ງໄຟນັ້ນເອງ. ໃນສ່ວນນີ້ກໍຈະເປັນຮ້ານຂາຍເຄື່ອງ. ບັດນີ້ຈະເອົາທ່ານຜູ້ຊົມມາຮັບຊົມນີ້ ກໍຈະມີຫໍພະຍາສີສັດຕະນາຄາຢູ່ນີ້. ນີ້ແຫຼະ ສ່ວນຫຼາຍກໍຖືວ່າກໍມາສັກກາລະບູຊາພີ່ນ້ອງ, ໃນແຂກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດກໍໄດ້ມາຮັບຊົມ ຄືເຫັນຢູ່ໃນນີ້. ຈະມີສອງຕົວນີ້ ນີ້ຕົວໜຶ່ງ ຢູ່ພຸ້ນຕົວໜຶ່ງ. ນີ້ກໍຖືວ່າເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນທີ່ເຈົ້າເຂົ້າມາກາບມາໄຫວ້ສັກກາລະບູຊາ. ແຕ່ວ່າຢູ່ໃນນີ້ເພິ່ນກໍມີການຫ້າມ ຫ້າມຟ້ອນແບບບວງສວງ ຫ້າມ ກໍຈະວ່າມາດົບມາກາບມາໄຫວ້ ຈຸດທູບຈຸດທຽນໄດ້. ເພິ່ນກໍຈະເປີດແຕ່ 8 ໂມງເຊົ້າຮອດ 5 ໂມງແລງ ຫຼືວ່າ 17 ໂມງນັ້ນເອງ ຂອງທຸກໆມື້ວັນຈັນຮອດວັນອາທິດ. ໃນສ່ວນເບື້ອງເທິງນີ້ກໍຈະເປັນຕົ້ນໂພ ຮົ່ມເຢັນດີເດ້ພີ່ນ້ອງ ທີ່ຢູ່ໃນກາງເມືອງ ຢູ່ທາງຫຼັງພະທາດຫຼວງວຽງຈັນ ຄືທ່ານຜູ້ຊົມເຫັນຢູ່ນີ້. ໂອ້ ຮັງແຕນ ຮັງແຕນເປົ່າ. ໂອ້ ບັດນີ້ສຽງເພງນີ້ຊິບໍ່ຜິດລິຂະສິດຊ້ຳບໍ່ພີ່ນ້ອງ? ຂ້າພະເຈົ້າຈະຍ່າງເລາະໃນສຸດຂອບເຂດບໍລິເວນຮ້ານຂາຍເຄື່ອງກັນ. ນີ້ກໍຈະເປັນພະຍານາກເຈັດຫົວພີ່ນ້ອງ ຫໍໄວ້ບູຊາພະຍາສີສັດຕະນາຄາ. ຈະເປັນພະຍານາກເຈັດຫົວ. ສວຍງາມອີ່ຫຼີເດ້ພີ່ນ້ອງ ສັງເກດມີຕາເພັດ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີພີ່ນ້ອງ. ໃນຈຸດດັ່ງກ່າວນີ້ກໍສາມາດເຂົ້າໄປສັກກາລະບູຊາ ຈູດທູບຈູດທຽນ ນີ້ກໍຖືວ່າກາບໄຫວ້ ເປັນຫໍປູ່ສີສັດຕະນາຄາ ທີ່ຢູ່ຂ້າງຫຼັງພະທາດຫຼວງວຽງຈັນນີ້ເອງ. ດຽວກໍຈະເຫັນມີລົດຈະໄປແຂ່ງບຸນບັ້ງໄຟ ກໍຖືວ່າມານີ້ກໍສາມາດມາ ບຸນບັ້ງໄຟເດີ. ທີ່ແມ່ນບຸນບັ້ງໄຟນາຄັນທຸງ. ເອົາພາບທາງເບື້ອງນີ້ໃຫ້ທ່ານຜູ້ຊົມຊົມກ່ອນ ກໍຈະເປັນຄຳໄຫວ້ພະບູຊາພະຍານາກ ວັງປູ່ສີສັດຕະນາຄະລາດ ກໍຖືວ່ານະໂມສາມຈົບນີ້ກໍຈະເຂົ້າຢູ່ໃນນັ້ນ. ກໍຈະມີທູບມີທຽນ ນອກຈາກນັ້ນກໍຍັງມີຕູ້ບໍລິຈາກພີ່ນ້ອງຢູ່ໃນນັ້ນ ກໍສາມາດເຂົ້າມາຮັບຊົມຮັບ ແລະ ມີການສ່ຽງຊີອີກ ເຫັນໄໝ? ສັງເກດເບິ່ງພີ່ນ້ອງ ຫໍປູ່ເພິ່ນກໍຈະຢູ່ຊັ້ນເບື້ອງໃນ. ສາທຸ ສາທຸ ຜູ້ຂ້າກໍໄດ້ນຳພາທາງ FC ທາງບັນດາເທບທີ່ເຂົ້າມາຮັບຊົມ. ໃນຈຸດນີ້ກໍຈະເປັນຄວາມເຊື່ອຂອງສ່ວນບຸກຄົນນະພີ່ນ້ອງເດີ ກໍບໍ່ໄດ້ວ່າຊິມາແນະນຳວ່າ ຕ້ອງສັກສິດຈັ່ງຊັ້ນຈັ່ງຊີ້ ເປັນຄວາມເຊື່ອຂອງສ່ວນບຸກຄົນນັ້ນເອງ. ນີ້ກໍຢູ່ໃນນີ້ກໍຈະມີປ້າຍຂອງເພິ່ນທີ່ວ່າ ຫ້າມຈັດພິທີຄອບຄວາຍ ພິທີບວງສວງ ຟ້ອນລຳເຕັ້ນຢູ່ໃນຂອບເຂດນີ້ໂດຍບໍ່ໄດ້ຮັບອະນຸຍາດ. ພີ່ນ້ອງ ເພິ່ນຫ້າມບໍ່ໃຫ້ເຕັ້ນບວງສວງນະ ແບບເຂົ້າສິງ ເພິ່ນບໍ່ໃຫ້ເຮັດ. ກໍຖືວ່າມີພຽງແຕ່ມາກາບມາໄຫວ້ວັງປູ່ສີສັດຕະນາຄະລາດ. ກໍຖືວ່າຢູ່ໃນເຂດນີ້ກໍມີຜູ້ຄົນຂາຍໝາກເບັງຢູ່ໃນຈຸດນີ້ແຫຼະ ກໍບໍ່ຈຳເປັນກະກຽມມາ ກໍລະຊິວ່າແລ້ວແຕ່ບຸກຄົນທີ່ວ່າຈະກຽມມາແຕ່ບ້ານ ກໍແລ້ວແຕ່ຄວາມສະດວກໃຜມັນພີ່ນ້ອງ. ເພິ່ນກະກຽມຢູ່ທາງໜ້ານີ້ເລີຍ ກໍສາມາດມາໄດ້. ຈຸດນີ້ກໍຈະເປັນຕົ້ນໂພ ຕົ້ນໂພເດ້ ໃບໃຫຍ່ໆຈະເປັນຕົ້ນໂພ ຖ້າເປັນອັນນ່າ ໃບນ້ອຍໆຈະເປັນຕົ້ນໄຮພີ່ນ້ອງ ຕົ້ນໂພຕົ້ນໄຮ. ອັນນີ້ຈະເປັນຕົ້ນໂພ ເປັນໃບໃຫຍ່ໆ ມີສາມສີ່ຕົ້ນຢູ່ໃນຂອບເຂດນີ້ ພໍດີເປັນຮົ່ມເຢັນເລີຍ. ບັດນີ້ຈະຍ່າງໄປທາງເບື້ອງນີ້ຕໍ່ພີ່ນ້ອງ ຫຼັງຈາກນັ້ນກໍຈະໂຄ້ງໄປທາງເບື້ອງພະທາດຫຼວງວຽງຈັນພຸ້ນ. ນີ້ກໍຈະເປັນຈຸດໜຶ່ງທີ່ຂາຍເປັນປະເພດໝວກພີ່ນ້ອງ ເປັນໝວກເປັນຊຸດ ແຕ່ລະຮ້ານຈະຄ້າຍໆຄືກັນ ຈະຂາຍເປັນປະເພດເຄື່ອງຫັດຖະກຳ ຕິບເຂົ້າແອບເຂົ້າ ທີ່ວ່າສ່ວນຫຼາຍກໍມີແຕ່ຕ່າງປະເທດທີ່ເຂົ້າມາຮັບຊົມ ກໍຈະໄດ້ຊື້ຂອງທີ່ລະນຶກຈາກລາວໄປນັ້ນເອງ. ມັນກໍເປັນສີເມັນບິນເດ້ພີ່ນ້ອງ ຖ້າເປັນມີງານມີຫຍັງກໍຈະຄຶກຄື້ນໄດ້ຈັກໜ້ອຍພີ່ນ້ອງ ເປັນເລື່ອງຂອງປົກກະຕິ. ອັນນີ້ເປັນມື້ປົກກະຕິເດີ ບໍ່ແມ່ນມື້ບຸນມື້ທານຫຍັງພີ່ນ້ອງ ຢູ່ທີ່ເດີ່ນພະທາດຫຼວງວຽງຈັນ ທາງເບື້ອງຫຼັງພະທາດຫຼວງວຽງຈັນ. ນີ້ກໍຈະເປັນທາງເຂົ້າ ອອກໄປນີ້ໄປຊອດພຸ້ນກໍຈະເປັນຖະໜົນວຽງຈະເລີນພຸ້ນ ໄປຊອດເຫັນລົດແລ່ນຢູ່ພຸ້ນພີ່ນ້ອງ. ຖ້າເປັນຍາມບຸນແລ້ວ ຖະໜົນເສັ້ນນີ້ເພິ່ນກໍຈະປິດ ປ່ອຍໃຫ້ແຕ່ຜູ້ຄົນເຂົ້າມາຫຼິ້ນບຸນພະທາດຫຼວງວຽງຈັນນັ້ນເອງ. ຈຸດນີ້ກໍຈະຂາຍຢູ່ທາງເບື້ອງທາງຫຼັງຂອງພະທາດຫຼວງວຽງຈັນ ສັງເກດເບິ່ງ ຍາວໄປພຸ້ນກໍຈະເປັນຫໍປູ່ສີສັດຕະນາຄະລາດ ແລ້ວກໍໄປທາງເບື້ອງນີ້ກໍຈະເປັນພະທາດຫຼວງວຽງຈັນພີ່ນ້ອງ. ກໍຖືວ່າສະຖານທີ່ດັ່ງກ່າວນີ້ເພິ່ນກໍໄດ້ມີຜູ້ຮັບຜິດຊອບ ຜູ້ອະນາໄມໃສສະອາດ ຖືວ່າງາມຕາຕະຫຼອດເພາະວ່າເປັນອີກໜຶ່ງສະຖານທີ່ທີ່ຕ້ອນຮັບນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດທີ່ເຂົ້າມາສັກກາລະບູຊາໃນພະທາດຫຼວງວຽງຈັນນັ້ນເອງ. ນີ້ກໍຈະເປັນຈຸດໜຶ່ງທີ່ຂາຍຕິບເຂົ້າ ຈະຄ້າຍຄືກັນພີ່ນ້ອງ ຂອງທີ່ລະນຶກຕ່າງໆ ຂາຍຢູ່ໃນຮ້ານນີ້ ໂດຍລວມກໍໄດ້ເນັ້ນເລື່ອງແພ ຜ້າໄໝ ເສື້ອ ສິ້ນລາວນີ້. ມີແຕ່ໂຕງາມໆ ພີ່ນ້ອງເອີຍ ມາຮັບຊົມຮັບຊື້ໄດ້ ມາເບິ່ງມັນ. ຄື ນີ້ກໍຈະເປັນຊຸດຂອງຊົນເຜົ່າເດີພີ່ນ້ອງ ຂອງຊົນເຜົ່າ ມີທັງທຸກໆຊົນເຜົ່າເລີຍມາ ຫຼືວ່າອາດຈະເປັນການເຊົ່າເນາະ. ຖ້າເປັນມື້ບຸນຫັ້ນກໍຈະມີຫ້າງຮ້ານຫຼາຍຮ້ານທີ່ວ່າໃຫ້ ນອກຈາກຊື້ແລ້ວກໍຈະຮັບໃຫ້ເຊົ່າໃນ ເພື່ອໄດ້ນຸ່ງຖ່າຍຮູບໃນຊົ່ວຄາວ ໃນຊ່ວງບຸນພະທາດຫຼວງວຽງຈັນທຸກໆປີພີ່ນ້ອງ. ກໍຈະຍ່າງມາສຸດຂອບເຂດບໍລິເວນຮ້ານຄ້າຂາຍເຄື່ອງດັ່ງກ່າວນີ້ແຫຼະພີ່ນ້ອງ. ນີ້ກໍມາສຸດຢູ່ນີ້ ກໍມີຫຼາຍຫ້າງຮ້ານພໍສົມຄວນພີ່ນ້ອງ ເກືອບ 20 ປາຍກວ່າຮ້ານ ເພິ່ນຂາຍຢູ່ນີ້ຕະຫຼອດ ບໍ່ວ່າຈະເປັນຍາມບຸນ ຫຼືວ່າມື້ປົກກະຕິ ກໍສາມາດມາຮັບຊົມຮັບຊື້ໄດ້. ຢູ່ທາງເບື້ອງຫຼັງພະທາດຫຼວງວຽງຈັນນີ້ ຄືທ່ານຜູ້ຊົມເຫັນຢູ່ໃນນີ້ ສັງເກດນີ້ ໂດຍລວມແລ້ວແມ່ນຕ່າງປະເທດທີ່ມາທ່ອງທ່ຽວ ແລ້ວກໍມາຮັບຊົມຮັບຊື້ໄດ້. ໃນສ່ວນທາງເບື້ອງໜ້າກໍຈະເປັນນາວາເຮືອ ນາວາເຮືອນ ນະພາເຮືອນລາວ ພີ່ນ້ອງ. ເພິ່ນກໍໄດ້ເປັນປ້າຍປະຕູໂຂງ ແຕ່ໃນຊ່ວງບຸນນະມັດສະການພະທາດຫຼວງວຽງຈັນໃນທ້າຍປີ 2025 ທີ່ຜ່ານມາ ເພິ່ນກໍຍັງໄດ້ຮັກສາໄວ້ຢູ່ໃນຈຸດນີ້. ໃນແຕ່ລະປີການຕົກແຕ່ງຂອງເພິ່ນນີ້ຈະບໍ່ຄືເກົ່າ ພີ່ນ້ອງ. ເພິ່ນກໍຈະໄດ້ມີການອອກແບບໃນແຕ່ລະປີຕ່າງຈາກກັນໄປນັ້ນເອງເນາະ ໃນແຕ່ລະປີ. ທີ່ເຫັນຍັງເປັນຮ່ອງຮອຍໃຫ້ທ່ານຜູ້ຊົມໄດ້ເຫັນນີ້ ກໍຈະເປັນການຕົບແຕ່ງໃນປີ 2025 ທີ່ຜ່ານມາ. ກໍທີ່ຈິງແລ້ວກໍທີມງານຊ່ອງສາວັນມານາກໍໄດ້ອັບເດດ ແລະກໍໄດ້ເອົາລົງຊ່ອງເປັນທີ່ຮຽບຮ້ອຍໃນຂອບເຂດໃນບໍລິເວນນະພາເຮືອນລາວນັ້ນເອງພີ່ນ້ອງ. ແຕ່ຈະເອົາແຕ່ສະພາບທາງນອກມາໃຫ້ທ່ານຜູ້ຊົມ ກໍຈະໄດ້ບໍ່ເຂົ້າໄປໃນດອກ. ໃນຢູ່ນີ້ ຢູ່ທາງເບື້ອງຂ້າງພະທາດຫຼວງວຽງຈັນ ສັງເກດເຫັນພະທາດຫຼວງວຽງຈັນ. ເພິ່ນກໍໄດ້ຮັກສົມຮັກສາໄວ້ພີ່ນ້ອງ. ເຮົາຈະເຂົ້າມາທາງເບື້ອງນັ້ນກໍໄດ້ ຈະເປັນນະພາເຮືອນລາວ. ໃກ້ຈະຮອດບຸນນະມັດສະການພະທາດຫຼວງວຽງຈັນທຸກໆປີ ເພິ່ນກໍຈະໄດ້ມີການອະນາໄມມາຕົບແຕ່ງໄຟແສງສີເຂົ້າໄປ ແລ້ວກໍມີຫ້າງຮ້ານຕ່າງໆເຂົ້າມາຮັບຊົມ ຮັບຈອງ ຮັບຊື້ ຂາຍເຄື່ອງໄດ້ພີ່ນ້ອງ ຈອງເປັນຮ້ານ. ບັດນີ້ຈະຍ່າງໄປທາງເບື້ອງນີ້ ຈະອ້ອມອັນນ່າທາດຫຼວງວຽງຈັນ ແລ້ວເຂົ້າໄປວັດພຸ້ນພີ່ນ້ອງ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ເອົາບັນຍາກາດໃນຍາມວ່າງໆ ພີ່ນ້ອງ. ກໍຖືວ່າເປັນຫ້າງຮ້ານໜຶ່ງທີ່ວ່າຂາຍປະເພດເຄື່ອງຂອງທີ່ລະນຶກທີ່ຢູ່ທາງໃຈກາງນະຄອນຫຼວງວຽງຈັນ ເຊິ່ງເປັນຈຸດສູນກາງທີ່ວ່າຫຼາຍຄົນທົ່ວໂລກຮັບຮູ້. ກໍຖືວ່າງ່າຍໆເດ້ພີ່ນ້ອງ ພະທາດຫຼວງວຽງຈັນນີ້ ເຮົາໄປຄົ້ນຢູ່ໃນວາລະສານອິນເຕີເນັດຕ່າງໆ ໃນຂຽນ ບໍ່ວ່າຈະເປັນພາສາລາວ ອັງກິດ ອື່ນໆ ກໍຈະອອກ ເພາະວ່າເປັນຊື່ສຽງທີ່ໂດ່ງດັງຢູ່ໃນວາລະສານເປັນທີ່ຮຽບຮ້ອຍພີ່ນ້ອງ. ເດີ່ນທາດຫຼວງນີ້ ທາງເບື້ອງທາງໜ້າ ທາງຫຼັງນີ້ກວ້າງຂວາງພໍສົມຄວນເລີຍ ແຕ່ວ່າຮອດຍາມຮອດບຸນນີ້ເຕັມໝົດຄົນນີ້. ເພາະວ່າເຂດນີ້ເພິ່ນກໍຈະໃຫ້ຂາຍເຄື່ອງ ຂາຍເຄື່ອງຕ່າງໆ ແລ້ວກໍເຕັມ ມີຄົນມາທ່ຽວຊົມເຕັມ ຖ້າເປັນມື້ບຸນ. ໂອ້ ໂຄຍຕານ ຂໍອະນຸຍາດ ທີ່ຈິງແລ້ວການຕານແລ້ວເຂົາເອີ້ນວ່າ ເວົ້າຄວາມນັ້ນນະ ເວົ້າແບບທົ່ວໄປກໍໂຄຍຕານຫັ້ນແຫຼະ. ນີ້ ຖ້າໃຜເປັນຕານເຕັ້ນນີ້ພີ່ນ້ອງ ເອົາໄປທາຝົນໆ ຖ້າທານີ້ດີ. ຂ້າພະເຈົ້າເຄີຍເປັນໃນປີ 2003 ນີ້ ຖ້າໄປເປັນຕານເຕັ້ນເນາະ ເອົານີ້ໄປຝົນທາສອງເທື່ອລະດີເລີຍ. ຄືສຳລັບຂ້າພະເຈົ້ານະ ເຄີຍເປັນ ແລ້ວກໍເຄີຍທາມາລະ ເຊື່ອທີ່ສຸດເລີຍແມ່ນໂຄຍຕານນີ້ແຫຼະພີ່ນ້ອງ. ຖ້າເປັນຕານເຕັ້ນລະເອົາໄປຝົນ ຝົນ ແລ້ວກໍເອົາເປັນຕະເລະມາທາ ເປັນໂຄຍຕານພີ່ນ້ອງ. ເຄີຍເປັນນີ້ ຂ້າພະເຈົ້າເປັນຢູ່ນີ້ເທື່ອໜຶ່ງ ປີ 2003 ໝາຍຄວາມວ່າ 23 ປີຜ່ານໄປນະ ເອົາໄປທາຝົນສອງເທື່ອລະດີເລີຍໃນໂຄຍຕານນີ້ພີ່ນ້ອງ. ຫຼືວ່າມັນເປັນນຳຖືກທາດບໍ ຫຼືວ່າບາງຄົນກໍບໍ່ຖືກກໍບໍ່ເປັນຫຍັງ. ສຳລັບຂ້າພະເຈົ້ານີ້ເຊື່ອທີ່ສຸດເລີຍ ຖ້າເປັນຕານເຕັ້ນໃສ່ໂຄຍຕານນີ້ເດີ ໄປທາເດີ. ນີ້ ໄປຍ່າງຕໍ່. ໃນສ່ວນບ່ອນນັ້ນກໍຈະເປັນສິມ ສິມວັດ ສິມວັດທາດຫຼວງເໜືອ ຖືວ່າບັນຍາກາດສວຍງາມ. ນີ້ ຝົນຕົກນະມື້ເຊົ້ານີ້ພີ່ນ້ອງ ໃນວັນທີ 10 ເດືອນ 5 2026 ຝົນຕົກລິນແຍະໆໜ້ອຍໜຶ່ງ ກໍເລີຍວ່າເຮັດໃຫ້ອາກາດເຢັນໆ. ເຫັນອັນນ່າ ຫຍ້າຢູ່ຕາມເດີ່ນນີ້ກໍຂຽວຂຶ້ນຕື່ມ. ນີ້ ມີຕ່າງປະເທດພີ່ນ້ອງ ມາຮັບຊົມຮັບເບິ່ງໄດ້ ຕົ້ນຕານ. ສວຍງາມຍາມບ່າຍ. ທີ່ຈິງແລ້ວພຸ້ນ ຈະມີແຂກ ມັນກະແລ້ວແຕ່ເປັນບາງມື້ນະພີ່ນ້ອງ, ບາງມື້ກະໃນຍາມບ່າຍໆກະແຂກຫຼາຍ, ກະແລ້ວແຕ່ເປັນບາງມື້, ບາງມື້ກະ 3-4 ໂມງແລງເພິ່ນກະຍັງຊິມີຄົນມາ. ສິມມາວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຖືວ່າຈະຍ່າງອ້ອມນີ້ແຫຼະ ອ້ອມຈົນອ້ອມພະທາດຫຼວງວຽງຈັນໃຫ້ເປັນມຸມ 360 ອົງສາພີ່ນ້ອງ. ນີ້ ຈຸດນີ້ກໍຍັງມີຈຸດທີ່ວ່າຂາຍອັນນ່າ ປະເພດສິ້ນ ປະເພດເສື້ອຂອງຊຸດລາວພີ່ນ້ອງ ຢູ່ທາງເບື້ອງໜ້າທາດຫຼວງນີ້ເລີຍ. ນີ້ ໄປທາງນີ້ກໍຈະເປັນເບື້ອງໜ້າທາດຫຼວງ, ເບື້ອງນັ້ນກໍເປັນເຈົ້າໄຊເສດຖາທີ່ຢູ່ນັ້ນ. ວັນນີ້ຈະພາທ່ານຜູ້ຊົມພຸ້ນລະໄປວັດທາດຫຼວງ, ວັດທາດຫຼວງໃຕ້ພີ່ນ້ອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກໍຖືວ່າອີກໜຶ່ງທາດທີ່ວ່າຍິ່ງໃຫຍ່ ແລະ ສວຍງາມເດັ່ນຕະການໄດ໋ພີ່ນ້ອງ, ກໍເປັນສີເຫຼືອງທີ່ວ່າຢູ່ໃຈກາງນີ້ແຫຼະພີ່ນ້ອງ. ແນມເຂົ້າໄປເຫັນບໍ່ ຮູບຊົງລັກສະນະ ທຸກໆປີກໍຈະມີບຸນພະທາດຫຼວງວຽງຈັນເກີດຂຶ້ນໃນແຕ່ລະປີ. ໃນໂຊນທາງເບື້ອງເດີ່ນເພິ່ນກໍຈະມີລົດນັກທ່ອງທ່ຽວພີ່ນ້ອງ, ເພິ່ນກໍມາຈອດຢູ່ໃນຈຸດນັ້ນ ແລ້ວໃຫ້ນັກທ່ອງທ່ຽວຍ່າງເຂົ້າມາຊົມເບື້ອງໃນ. ໃນຈຸດບໍລິເວນດັ່ງກ່າວນີ້ກໍຈະເປັນຈຸດໜຶ່ງທີ່ວ່າມີຫຼາຍຄົນກໍມາສັກກາລະບູຊາເຊັ່ນກັນ ເປັນເຈົ້າໄຊເສດຖາ. ນີ້ຢູ່ທາງເບື້ອງໜ້າພະທາດຫຼວງວຽງຈັນນີ້ເອງ. ສວຍງາມພີ່ນ້ອງ. ກໍຖືວ່າທ່າມກາງບັນຍາກາດກໍອາກາດບໍ່ໄດ້ຮ້ອນປານໃດ ໃນມື້ນີ້ກໍຄືວັນທີ 10 ເດືອນ 5 2020 ນັ້ນເອງພີ່ນ້ອງ, ກໍພໍຢູ່ ພໍໄປ ພໍທ່ຽວ. ນັກທ່ອງທ່ຽວເພິ່ນກໍເລາະຊົມຢູ່ຈຸດນັ້ນ. ໃນໂຊນເບື້ອງນີ້ກໍຈະເປັນທາງເບື້ອງໜ້າເຈົ້າໄຊເສດຖາ ຈະມີຄາຖາບູຊາຢູ່ໃນນັ້ນພີ່ນ້ອງ. ກໍຖືວ່າຈະຂຶ້ນໄປແທ່ນເທິງຫັ້ນກໍຕ້ອງໄດ້ປົດເກີບ, ຜູ້ຍິງຕ້ອງໄດ້ໃສ່ສິ້ນ ແລະ ປ່ຽນແພ ແລະ ບ່ຽງແພ, ໃສ່ສິ້ນບ່ຽງແພ. ຖ້າເຮົາເບິ່ງຈຸດນີ້ຈະເຊິ່ງໃນຫົວເຈົ້າໄຊເສດຖາຈະເຊິ່ງພະທາດຫຼວງວຽງຈັນ. ຖ້າເຮົາຂະຫຍັບນິດໜຶ່ງ ນີ້ ສາທຸ ສາທຸ ຜູ້ຂ້າກໍໄດ້ມາເຫັນ ກໍໄດ້ມາເຫັນຕະຫຼອດຫັ້ນແຫຼະພີ່ນ້ອງ. ຄົນກໍບໍ່ຫຼາຍພີ່ນ້ອງ, ມັນເປັນບາງມື້ນະພີ່ນ້ອງ, ບາງມື້ກໍຄົນຫຼາຍນະ, ເປັນບາງມື້ເດີ, ບາງມື້ກໍຄົນຫຼາຍ, ນັກທ່ອງທ່ຽວຫຼາຍ, ບາງມື້ກໍຫຼາຍໃນຍາມບ່າຍ, ບາງມື້ກໍຫຼາຍໃນຍາມຮອດແລງ, ເວລາ 3-4 ໂມງພຸ້ນ ແລງໆ ຈະມີ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ຂ້າພະເຈົ້າກໍຈະບໍ່ເຂົ້າໄປເບື້ອງໃນເນາະ, ມີແຕ່ເອົາພາບພາຍນອກນີ້ແຫຼະໃຫ້ທ່ານຜູ້ຊົມໄດ້ຮັບຊົມ. ບັດນີ້ຈະຍ່າງເຂົ້າໄປທາງເບື້ອງວັດ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຂໍຈົບໄປກ່ອນ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.